ບາຍດີພວກຫຼານທຸກໆຄົນ, ສາວຄູເອງມີຊື່ວ່າ ສາວຄູໄກສອນ ແກ້ວມີໄຊ. ມື້ນີ້ສາວຄູມີນິທານມ່ວນໆທີ່ຈະນຳພາພວກຫຼານອ່ານ, ເຊິ່ງວ່ານິທານເລື່ອງນີ້ມີຊື່ວ່າ ແບ້ນ້ອຍຂີ້ດື້. ນິທານເຫຼັ້ມນີ້ຂຽນໂດຍທ່ານ ໄກ່ທອງ ມະວົງສາ ແລະ ແຕ້ມຮູບພາບປະກອບໂດຍທ່ານ ນິວົງ ແສງສະກຸນ. ກ່ອນທີ່ວ່າສາວຄູຈະນຳພາອ່ານບົດເລື່ອງ, ສາວຄູຈະໃຫ້ພວກຫຼານເບິ່ງຮູບພາບຕ່າງໆຢູ່ໃນໜ້າປົກປຶ້ມນິທານກ່ອນ ວ່າພວກຫຼານເຫັນຮູບພາບຫຍັງແດ່. ບາງນ້ອງກໍຈະເຫັນໂຕແບ້, ເຫັນຕົ້ນໄມ້, ເຫັນປ່າຫຍ້າ, ເຫັນດອກໄມ້. ພວກຫຼານເຄີຍເຫັນໂຕແບ້ບໍ່? ເຫັນໂຕແບ້ຢູ່ໃສ? ບາງນ້ອງກໍຈະເຄີຍເຫັນໂຕແບ້ຢູ່ໃນເຮືອນ, ຄອບຄົວເຄີຍລ້ຽງແບ້. ບາງນ້ອງກໍຈະເຄີຍເຫັນໂຕແບ້ຢູ່ໃນໂທລະທັດ. ສ່ວນອີກບາງນ້ອງກໍຈະເຄີຍເຫັນໂຕແບ້ຢູ່ໃນປຶ້ມນິທານ. ເຊິ່ງວ່ານິທານເຫຼັ້ມນີ້ມີໂຕແບ້ຢືນຢູ່ກົກໄມ້ທີ່ຕຶບໜາ. ພວກຫຼານລອງເດົາເບິ່ງດູວ່າບົດເລື່ອງນີ້ຊິເວົ້າກ່ຽວກັບຫຍັງ? ຈະເປັນຄືກັບພວກຫຼານຄິດບໍ່? ເຮົາມາຕິດຕາມເບິ່ງນຳກັນເລີຍ. ແຕ່ລະມື້ແບ້ນ້ອຍຂີ້ດື້ຫາເລາະທ່ຽວຫຼິ້ນ. ມື້ໜຶ່ງແບ້ນ້ອຍຫຼົງທາງເມືອເຮືອນ. ແບ້ຍ່າງໄປພໍ້ງົວຢູ່ໃນຄອກ. ລູກງົວເອີຍ, ຮູ້ທາງກັບເຮືອນຫຼານບໍ່? ລຸງບໍ່ຮູ້, ລຸງບໍ່ເຄີຍໄປເຮືອນຫຼານ. ພວກຫຼານຄິດວ່າຕອນຕໍ່ໄປແບ້ນ້ອຍຈະເຮັດແນວໃດ? ລາວຈຶ່ງຈະສາມາດຊອກຫາທາງກັບເຮືອນລາວບໍ່? ເຮົາມາເບິ່ງນຳກັນຕອນຕໍ່ໄປເລີຍ. ແບ້ຍ່າງຕໍ່ໄປອີກ, ເຫັນນົກຈັບຢູ່ກົກໄມ້. ນົກເອີຍ, ຮູ້ທາງກັບເຮືອນຂ້ອຍບໍ່? ຂ້ອຍບໍ່ຮູ້, ຂ້ອຍບິນມາຈາກບ່ອນອື່ນ. ແບ້ໄປຖາມກຸ້ງ, ຫອຍ, ກະປູ ແລະ ປາຢູ່ໃນໜອງວ່າ ຮູ້ທາງກັບເຮືອນຂ້ອຍບໍ່? ພວກຂ້ອຍບໍ່ຮູ້, ພວກຂ້ອຍລອຍຫຼິ້ນຢູ່ໜອງນີ້. ພວກຫຼານຄິດວ່າ ທ້າວແບ້ຈະສາມາດຊອກຫາທາງກັບເຮືອນລາວໄດ້ບໍ່? ລາວຊິໄປຖາມໃຜນໍໃນຕອນຕໍ່ໄປ? ຈະເປັນຄືກັບພວກຫຼານຄິດບໍ່? ເຮົາມາເບິ່ງນຳກັນເລີຍ. ແບ້ຍ່າງຕໍ່ໄປອີກ ພໍ້ໄກ່. ໄກ່ເອີຍ, ຮູ້ທາງກັບເຮືອນຂ້ອຍບໍ່? ຮູ້ແທ້, ເຮືອນເຈົ້າໄປທາງນີ້ເດີ. ແບ້, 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 ຂ້ອຍເຫັນແມ່ແລ້ວ ດີໃຈເດ. ເປັນຈັ່ງໃດພວກຫຼານ? ນິທານເຫຼັ້ມນີ້ມ່ວນບໍ່? ພວກຫຼານຍັງຈື່ບໍ່ວ່າໃນບົດເລື່ອງນີ້ມີຕົວລະຄອນໃດແດ່? ຜູ້ທີໜຶ່ງແມ່ນແບ້ເນາະ, ຜູ້ທີສອງເດແມ່ນໃຜ? ແມ່ນໂຕງົວ, ເຊິ່ງວ່າເປັນຕົວລະຄອນທີ່ວ່າລາວໄປຖາມຄົນທຳອິດເນາະ. ໂຕທີສາມແມ່ນໃຜ? ໂຕທີສາມແມ່ນໂຕນົກ. ຖາມໂຕນົກແລ້ວ ລາວຮູ້ທາງກັບບ້ານລາວບໍ່? ຍັງບໍ່ຮູ້ເທື່ອເນາະ. ແລະຕໍ່ໄປລາວໄປຖາມໃຜ? ລາວໄປຖາມໂຕກຸ້ງ, ຫອຍ, ກະປູ ແລະ ປາ. ແລ້ວຄົນສຸດທ້າຍແມ່ນລາວໄປຖາມ ແມ່ນຕົວລະຄອນໄກ່ເນາະ, ເຊິ່ງວ່າເປັນຕົວລະຄອນສຸດທ້າຍ. ແລະພວກຫຼານຍັງຈື່ບໍ່ວ່າໃນບົດເລື່ອງແມ່ນຕົວລະຄອນໃດທີ່ຮູ້ທາງກັບບ້ານຂອງແບ້? ແມ່ນຕົວລະຄອນໄກ່, ເກັ່ງຫຼາຍ. ສຳລັບການເລົ່ານິທານຂອງສາວຄູໃນມື້ນີ້ກະຈົບພຽງເທົ່ານີ້. ຂໍຂອບໃຈພວກຫຼານທຸກໆຄົນທີ່ມາຮ່ວມອ່ານ. ບາຍບາຍ.